ໂອ້ ນ້ຳນີ້ບັດມັນຈະຢຸດ ຢຸດໂລດເນາະ. ມາເພ ເອົາຖືໂຕນັ້ນ. ໂອ້ ຖືເບິດເລີຍ. ມີພະອາຈານຈາກອັນແຂວງອຸດົມໄຊທຸກຄົນ ຝາກມາໃຫ້ກະ 300,000 ກີບ ແລ້ວອີກ 100 ຫຼຽນ. ອັນນີ້ຜູ້ໃຫຍ່ໃຈດີເປັນຄົນລາວເຮົາ ຈັກລັດເທົ່າໃດຂ້ອຍບໍ່ຈື່ ເພິ່ນກະມີປະສົງຊິອອກນາມບໍ່ໄດ້ ແຕ່ວ່າຜູ້ໃຫຍ່ໃຈດີ ເອົາ ມອບໃຫ້ເລີຍ. ສະຖານທີ່ບ່ອນນີ້ເນາະ ຈະເປັນຂອບເຂດໂຊນຂອງນ້ອງເທີນເພິ່ນນະເດ້ ຈະເຫັນຕົ້ນຢາງໂບງຫຼາຍໆຕົ້ນຢູ່. ໃນເມື່ອກ່ອນເຂົາເຈົ້າກໍເຮັດໄຮ່ຢູ່ນີ້ແຫຼະ ອາຫານການກິນມີເດ້ຢູ່ນີ້ ຄືໜໍ່ເຫຼົ່ານີ້ນະ ໄດ້ຍິນສຽງນ້ຳຕົກໄຫຼຖາດໆຂຶ້ນມາຈາກຫ້ວຍ ຫ້ວຍປານນີ້ທຸກຄົນ. ອາຫານການກິນ ມີຫວາຍ ມີນາງເຫຼົ່າຢູ່ນີ້ ລຸ່ມໆ ແລ້ວກໍເປັນປ່າໜໍ່ໄມ້ເດ້ ຍາວໆ ລົງໄປພຸ້ນ ຈົນຮອດປູ້ ຮອດຫ້ວຍພຸ້ນລະ ໄກເຕີບໄດ໋. ແຕ່ບ້ານໃນແຕ່ເກົ່າແຕ່ກີ້ນີ້ແມ່ນຢູ່ແຄມຫ້ວຍ ບ້ານເກົ່າ ບ້ານດັ້ງເດີມເຂົາເຈົ້າ. ຫຼັງຈາກເສັ້ນທາງໂຕນີ້ຂຶ້ນມາຮອດພີ້ແລ້ວ ເຂົາເຈົ້າເຮັດເສັ້ນທາງລັດເຊື່ອມແມ່ນ້ຳ ເຂົາເຈົ້າກໍເລີຍຍ້າຍ ຍົກຍ້າຍຂຶ້ນມາແຕ່ລຸ່ມມາ ຕັ້ງບ້ານເຮືອນຢູ່ທີ່ແຄມທາງ ເຂົາເຈົ້າກໍເຍາະເຫັນຄວາມຈະເລີນນະ ກໍເລີຍຍ້າຍ ພາກັນຍ້າຍຂຶ້ນມາຕັ້ງຢູ່ກະຈິກກະຈອກນະ ບ່ອນລະຫຼັງສອງຫຼັງ ຫຼັງຄາເຮືອນແບບຫ່າງໆ ກັນເລີຍ. ຫ້ອງນ້ຳນີ້ກໍພໍ່ເພິ່ນ ພໍ່ນ້ອງເທີນເຮັດເອງເລີຍ ບໍ່ໄດ້ຈ້າງເພື່ອເຮັດນະ ເຮັດພໍໄດ້ໃຊ້ ພໍໄດ້ຖ່າຍ. ນີ້ໂຊມຖ່າຍເຂົາເຈົ້າ ທຸກໆ ຫຼັງຄາເຮືອນຈະມີໂຊມຖ່າຍ ກໍມີການພັດທະນາໄປອີກແນວໜຶ່ງ. ໂອ້ ນ້ຳນີ້ບັດມັນຈະຢຸດ ຢຸດໂລດເນາະ. ເຂົາເປີດຢູ່ບ່ອນໃໝ່ບໍ່? ມີຄົນເປີດແລ້ວໃຊ້ຫຼາຍແລ້ວມັນບໍ່ອັນນັ້ນເນາະ ມັນບໍ່ມາ. ຈັ່ງຊີ້ເດ້ ລະບົບນ້ຳ ການໃຊ້ນ້ຳຢູ່ເຮືອນນ້ອງສາວເພິ່ນ ເຂົາຕັກເອົານ້ຳຢູ່ກະພຸ້ຍໄປເດ້ ອອກມາບັດນີ້ ໂດຍຫຼັງ ກໍພໍດີແລ້ວເນາະ. ກໍພໍດີແລ້ວ ນ້ຳກໍມາ ຂາດໆ ເຂີນໆ ນະນ້ຳ. ຖ້າວ່າເຮົາຊິເຈາະສ້າງບາດານນີ້ ມັນມີຮູ້ວ່າຊິຈະເປັນ ມີຄວາມເປັນໄປໄດ້ຫຼືບໍ່ ເພາະວ່າມັນເລິກ ມັນເປັນພູທີ່ສູງ. ໄວ ເຮັດວຽກ ປອບແປັບ ປອບແປັບ ພຸ້ນ ພຸ້ນ ແງະບໍ່? ມາເພ ເອົາຖືໂຕນັ້ນ. ໂອ້ ຖືເບິດເລີຍ. ເອົາ ມີເຮືອຊອຍໄດ້ທຸກຄົນເອີຍ. ຕຣັບ ຕຣັບບໍ່? ໂອ້ ຂະໜາດ ຂະໜາດຂຶ້ນເຮືອນ. ມາເຮືອນຊົນເຜົ່ານີ້ ເຜົ່າກະໂດ ຫຼື ເຜົ່າປະໂກະນີ້ ເຮົາຈະເຫັນເຮືອນເຂົາເຈົ້ານີ້ເຮັດລະເບງອອກມາທາງເທິງນີ້ນະ ເພື່ອໄວ້ວັດຖຸອຸປະກອນຕ່າງໆ. ສະນັ້ນເຮືອນເຂົາເຈົ້າຈະມີຮົກປະເລີຢູ່ໃນລຸ່ມນະ ເຂົາເຈົ້າຈະເຮັດໄວ້ ຊິລະເຮັດຮ່າງອອກເປັນໜໍ່ຕໍ່ໄປພຸ້ນລະ ເຄືໃສ່ຄາບ ຈະແບບນີ້ທຸກຫຼັງນະ. ດ້ານນັ້ນຄືກັນ ບ່ອນໄວ້ອຸປະກອນ. ໂອ້ ໂທນກັບຕາຈ້າເປັນລະບໍ່? ອໍ ປາກະປ໋ອງ ປາກະປ໋ອງທີ່ເຮົາຊື້ມາມື້ກ່ອນ. ອັນນີ້ກໍແມ່ນໄດ້ຄົກ ອັນນີ້ຄົກຕຳແຈ່ວກັນນີ້. ເອົາ ວິທີໂຄ່ໄຂ່ທຸກຄົນເອີຍ ເຄີຍເຮັດຢູ່ບໍ່? ເຄີຍ ເຄີຍເນາະ. ຫຼັງຈາກບ່າວຕຸກມາສອນນ້ອງເພິ່ນ ມັນຢູ່ເຫິງແລ້ວເນາະ. ໄຂ່ມັນຢູ່ເຫິງແລ້ວ ມັນບໍ່ຢາກໂອເຄປານໃດ. ນີ້ ຕອນນີ້ເຊາະໆ ເອີ ເຊາະໆ ເນາະ. ຢ່າມັນ ເພື່ອຊິໄດ້ຂາຍເນາະ. ເຮັດ ຕຶ້ມ. ຫຼ້າເອີຍ ສະອຶຍເຊາະເນາະ. ອີ່ມແລ້ວ ຮະ ບໍ່ໃຊ່ແລ້ວ. ອີ່ມ. ເອົ້າ. ບັນດານ້ອງກໍພໍໄດ້ກິນກ່ອນແລ້ວ ເພິ່ນຟ້າວໄປເວະ. ໂອ້ ແນວນັ້ນເລີຍກິນນຳມາໂທນ ງວຍແນວນີ້ເລີຍ. ບໍ່ໄດ້ຕົ້ມກິນບໍ່ຢູ່ເຮືອນ? ຮະ ນ້ອງບໍ່ໄດ້ຕົ້ມບໍ່? ຕົ້ມ. ພໍແລ້ວຕິ ສີ່ໜ່ວຍ ເອົາໄວ້ເຮັດກິນເອງ. ແປະບໍ່? ເອົາຫ້າໜ່ວຍ. ເອົາ ຈັດໄປ. ນີ້ ສະອຶຍເຊາະ ເອົາເກືອແປ້ງນົວມາໃສ່ເລີຍ. ນີ້ ເຂົາເຈົ້າຈະບໍ່ໄດ້ເຊີນ້ຳມັນບໍ່ແຕ່ເກົ່າ? ເຄີຍເຊີຢູ່ບໍ່? ເຄີຍ. ເຄີຍເນາະ. ໃສ່ບາດບ່າຍຢູ່ຫັ້ນເລີຍ. ອັນນີ້ເຮົາໄປຊື້ມາໄດ໋ ໃນລາຄາ 50,000 ກີບ 25,000 ນີ້ແມ່ນ 50 ນະ 25,000 ກີບ ກໍຕົກຢູ່ປະມານ 20 ປາຍກວ່າບາດ. ໂອ້ ເປັນໝົດເນາະ ເຈົ້າເຮັດເນາະ ແຂວເບິດເລີຍ ເປັນໝົດເລີຍ ເຮັດຢູ່ເຮັດກິນ. ຄ່າດອງແພງລະເຈົ້າ ແພງບໍ່? ຄ່າດອງແພງບໍ່? ຢ່າເອົາແພງເດີ ຜູ້ບ່າວບໍ່ມີເງິນແຕ່ງເດີ. ຄ່າດອງເຂົາແຕ່ງກັນເທົ່າໃດ ມື້ວານນີ້ມື້ດອງ? ຄ່າດອງ 10 10 ລ້ານ. ໂອ້ ຕອນສວຍໆ ເຮົາໄປເຮືອນນາງຮີມເນາະ. ສອງນ້ອງເພິ່ນນີ້ຈະທ່ຽວໄປທ່ຽວມານະ ນອນກໍນອນນຳກັນກາງຄືນ. ນັ້ນ ເປັນແລ້ວນີ້ ເມນູເດັດເພິ່ນມານີ້ ຄູ່ໄຂ່ ອາຫານເຊົ້າ. ໂອ້ ນ້ອງໃສ່ແຈ່ວໄດ້ເລີຍເນາະ. ເຈາະຕຽວເລີຍ. ພຸ້ນ ສູດເພິ່ນນີ້ເຊີແຈ່ວເລີຍໄດ໋. ຜູ້ໄທເຂົາເອີ້ນວ່າຫຼົ່ນໄຂ່ ແຕ່ວ່າອັນນີ້ເຮົາເຊີນ້ຳມັນ. ອັນນີ້ເອົາໂຕປູດນັ້ນສະບາຍ. ເອົາໂຕໃຫຍ່ຫັ້ນມັນສະບາຍ. ແມ່ນຫຍັງເຈົ້າເອີ້ນອັນນີ້? ອາແດ. ອາແດ ອາແດຄືກັນເນາະ. ອໍ. ໂຕນີ້ບອຍ. ບອຍ. ບອຍນີ້ເກືອ. ເຊີໜ້ອຍໜຶ່ງເອົາ ເພາະວ່າໄຂ່ມັນລົດຊາດເຄັມຢູ່ແລ້ວ. ຈະອິດລຳປູດກີ ທິມ ອິດລຳປູດກີ. ຊິໄດ້ເຂົ້າມາແຕ່ລະເທື່ອ ໄປຊື້ກິນນຳ ພານ້ອງເພິ່ນກິນ. ມາມື້ນີ້ບໍ່ໄດ້ກິນໄກ່. ກິນແລ້ວໄກ່ ຢາກໄກ່ເພິ່ນເບິດ. ຕຸກໜຶ່ງ 25,000 ກີບ 50 ບາດກະ 50,000 ກະເກືອບ 100 ບາດແລ້ວ ປະມານ 30 ບາດນີ້ແຫຼະ. ໃສ່ໄຟເລີຍ. ຝົນມາຕອກໜຶ່ງ ໃຫ້ມັນຝົນກ່ອນ. ສາວກໍເລີ່ມເຮັດເລີຍເດ້ນີ້ ເບິ່ງເອື້ອຍເຮັດກິນ. ປີໜ້າກໍເປັນຜູ້ສາວນ້ອຍລະ. ເລີ່ມໄດ້ຍິນສຽງຄົນ. ລະວັງເດີ ມິດຈັດ. ຈັກໜ້ອຍກ່ອນ. ຜູ້ສາວງາມບ້ານປ່າ ຫິວເຂົ້າແລ້ວວະ? ເລີ່ມຫິວ ເລີ່ມຫິວແລ້ວ. ຕອນນີ້ເວລາ 7 ໂມງເຄິ່ງທຸກຄົນເອີຍ 7 ນາລິກາກັບ 30 ນາທີ. ນີ້ເມນູນ້ອງເພິ່ນເຮັດໄດ໋ນີ້ ເສີໝາກຂິດພ້ອມ ເສີແຈ່ວພ້ອມ. ເລີ່ມລະ. ອີ່ຈ້າລະ ໂດຍ ຈ້າ ຈ້າລະ. ກິນໄວເນາະເພິ່ນເນາະ ກິນແລ້ວກໍໄປເລີຍບໍ່? ໄກ່ກະເພາະໄກ່ ເປັນຕາແຊບແລ້ວ ໜ້າກິນແລ້ວ. ຄັກເນາະ ເຕົາໄຟຊຸມເຈົ້າເນາະ ເຮັດນ້ອຍໆ ຕິດກັບພື້ນເລີຍ. ສະດວກສະບາຍ ມີເຮີເພິ່ນນີ້ກະລິງ ຖ້າເພິ່ນນີ້ພິກໄປພິກມາ ມັນຈະມີຄວາມສ່ຽງໃນການເກີດອັກຄີໄພ. ສຸກແລ້ວ ເອີ ພໍແລ້ວ ສຸກແລ້ວ. ລະວັງ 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 ລະວັງ. ນີ້ເມນູຄົວໄຂ່ເຮົາສຸກຮຽບຮ້ອຍແລ້ວ. ເອົາເຕາະ ບໍ່ໄດ້ເອົາເຕາະບໍ່? ຈັບໝໍ້ນີ້ຮ້ອນກໍເອີ້ນເອົາເຕາະຄືກັນບໍ່? ເອົາເຕາະ. ອໍ ນີ້ ໂອ້ ເປັນຕາແຊບເນາະ. ອ້າວ ຮຽບຮ້ອຍ ອາຫານເຮົາ. ອັນນີ້ຈະເປັນຄົວໄຂ່ ອັນນີ້ແຈ່ວ. ມີແຕ່ເສີເພິ່ນຫຼາຍໆເດ້ ເສີແຕ່ເກືອກັບແປ້ງນົວ ນີ້ໄດ໋ ຜົງຊູລົດ ເສີໜ້ອຍໜຶ່ງທຸກຄົນນີ້ ແລ້ວກໍຢອດນ້ຳເສີ ອາຫານແບບບ້ານໆເຮົາ. ມື້ນີ້ຈັ່ງຊີ້ລະ ເຮົາມາໃນຊົນນະບົດ ມາຕາມຕິດວິຖີຊີວິດຂອງບັນດາຊາວລາວໃນຊົນນະບົດ. ເຮົາໄປຊົນນະບົດ ເຮົາເປັນໄປບໍ່ໄດ້ທີ່ວ່າເຮົາຈະບໍ່ໄດ້ກິນເຂົ້ານຳເຂົາເຈົ້າ ແຕ່ວ່າເຮົາຕ້ອງໄດ້ກິນ ແຕ່ວ່າເຮົາກໍຕອບແທນດ້ວຍເງິນດ້ວຍຄຳນະ ເອົາເງິນທົດແທນເອົານະ ເພາະວ່າແຖວນີ້ມີອາຫານ ກິນນຳກັນຕິ? ກິນ ກິນນຳກັນ. ຈ້າປະເນີຍ ກິນນຳກັນ ເວົ້າແນວໃດ? ຈ້າປະເນີຍ ຈ້າປະເນີຍ. ເອີ ເອົາ ຈ້າ ຈ້າເລີຍ. ມາທຸກຄົນ ກິນເຂົ້ານຳນ້ອງເທີນເພິ່ນມື້ນີ້ ອາຫານເຊົ້າ ເວລາ 7 ໂມງເຄິ່ງແຫຼະ 8 ໂມງຍັງທຸກຄົນ. ກິນເຂົ້າແລ້ວນີ້ເຮົາກໍພັກຜ່ອນ ກິນເບິດເລີຍເຈົ້າ. ຢ່າອາຍເດີ ອາຍແລ້ວກິນບໍ່ແຊບບໍ່ອີ່ມ. ມາທີມ ໝົດ ຢ່າໂດຍຈັກອາຍ ມາ ເຂົ້າມາ ນີ້ເຂົ້າ ເຂົ້າມາ ເຂົ້າມາ ອາຫານນີ້ ເອ້ ນັ່ງ ເຂົ້າມານັ່ງພີ້ ແມ່ຕະກູນີ້ ເພິ່ນອາຍ ເກງໃຈນະ ບໍ່ຕ້ອງເກງໃຈ. ມາ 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 ຈ້າ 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 ຕະໝໍໂທນ ຈ້າ ຫຶ ຕະໝໍໂທນ ຈ້າ ຕະໝໍໂທນ ໂທນກິນແລ້ວແຫຼະ. ເອົາ ເບິ່ງຝີມືນ້ອງເພິ່ນ ພໍດີເລີຍ ເປະເລີຍ. ລົດຊາດແຊບ. ຫຍັບເຂົ້າມາລະ. ມື້ນີ້ບັນຍາກາດງຽບເຫງົາໜ້ອຍໜຶ່ງ ຈັ່ງຊີ້ໄດ້ ບ່າວຊິຫອມມາຜູ້ດຽວເດ້. ບ່າວຕຸກກໍບໍ່ໄດ້ມານຳ ບ່າວນົດ ໂອ້ ປາກກະບອກຄຸຍສະແດນເວດ ຈຳແດນເວດ ແຍກທີມກັນໄປ. ມາຊຸດນີ້ຂ້ອຍມາຜູ້ດຽວນະ ຊຸດນີ້ ມາຊຸດດຽວກະຄັກໄປໄດ້ອີກແນວໜຶ່ງທຸກຄົນນະ ເຮົາຈະໄດ້ຮູ້ຈັກລົດຊາດຂອງການເດີນທາງ. ກິນໃຫ້ອີ່ມ ບໍ່ຕ້ອງອາຍເດີ ບໍ່ຕ້ອງຈົ່ງເດີ. ເຮົາໂຄໄຂ່ຢູ່ສີ່ໜ່ວຍ ຫ້າໜ່ວຍ ຫ້າໜ່ວຍບໍ່ເລີຍ? ຫ້າໜ່ວຍ. ເຊື່ອງອອກ. ອໍ ເຊື່ອງນີ້ຫ້າເນາະ. ເປັນພາລະກິດອີກພາລະກິດໜຶ່ງນະ ກໍເປັນຄັ້ງທີສອງ ຄັ້ງທີສາມນີ້ແຫຼະ ທີ່ໄດ້ເຮົາມາຕາມຕິດວິຖີຊີວິດຂອງນ້ອງສາວເພິ່ນ ນ້ອງເທີນ ອາຍຸ 17 ປີ ຢູ່ທີ່ບ້ານຕາງກວນ ເມືອງສະໝວຍ ແຂວງສາລະວັນ ເປັນຜູ້ສາວລາວໃນຊົນນະບົດ ທີ່ມີຄວາມດຸໝັ່ນ ເຮັດວຽກຊ່ອຍພໍ່ຊ່ອຍແມ່ໄດ້. ໃນຊ່ວງເວລາທີ່ເປັນສາວຢູ່ນຳຄອບຄົວ ຢູ່ນຳພໍ່ນຳແມ່ນີ້ ກໍຈະມີເວລາທີ່ວ່າຊ່ອຍວຽກນະ ວຽກເຮືອນວຽກຊານ. ຊ່ວງນີ້ເປັນເສົາຫຼັກຄອບຄົວແຫຼະຊ່ວງນີ້ ແຕ່ອະນາຄົດຍັງບໍ່ຮູ້ຈັກວ່າເມື່ອໃດຊິແຕ່ງງານ ເມື່ອໃດຊິສ້າງຄອບຄົວນະ. ຊ່ວງນີ້ກໍໄດ້ມີຜູ້ໃຫຍ່ໃຈດີ ມີຢູ່ສອງທ່ານຝາກເງິນມາຈາກ ມີພະອາຈານຈາກອັນແຂວງອຸດົມໄຊທຸກຄົນ ເພິ່ນເປັນພະອາຈານ ເພິ່ນຝາກມາໃຫ້ກະ 300,000 ກີບເດີ. ໜຶ່ງ ສອງ ສາມ ນີ້ ອັນນີ້ນີ້ຈາກພະອາຈານເດີ ຂອບໃຈພະອາຈານທີ່ສົ່ງກຳລັງໃຈ ເຖິງວ່າມີຫຼວງມີຫຼາຍ 300,000 ກີບ ກໍເປັນນ້ຳໃຈທີ່ບໍລິສຸດນະ ຝາກເງິນມາເຕີມກຳລັງໃຈໃຫ້ນ້ອງເພິ່ນ. ເອົາ ຈັບເອົາ ອັນນີ້ກຳລັງໃຈຈາກພະອາຈານ. ແລ້ວອີກ 100 ຫຼຽນ ກະແລະຢູ່ບ້ານເຮົາກໍໄດ້ຢູ່ 2 ລ້ານກີບ 100 ຫຼຽນ ເປັນເງິນ ເຄີຍໃຊ້ບໍ່ເງິນຫຼຽນ? ເຄີຍເນາະ ເປັນເງິນຕະກູນ ເປັນເງິນຂອງສະຫະລັດອາເມລິການະ ເຂົາເຈົ້າໃຊ້ຢູ່ໃນທົ່ວໂລກກໍລະ ປະເທດເລີຍກໍໃຊ້ໄດ້ ແຕ່ວ່າຢູ່ຂົງເຂດນີ້ນະ ມັນເປັນເຂດພູດອຍ ເຂດທີ່ວ່າແລກປ່ຽນເງິນຕາຍາກທຸກຄົນ ຕ້ອງໄດ້ເດີນທາງເຮົາໄປເມືອງສະໝຸຍ ແລ້ວກໍອັດຕາແລກປ່ຽນມັນກໍມີຄືກັນເດ້ ແຕ່ລະທ້ອງຖິ່ນມັນກໍຂຶ້ນໆລົງໆເດ້. ຂ້ອຍກໍເລີຍປ່ຽນມາແຕ່ພຸ້ນລະ ແຕ່ເມືອງທຸກຄົນ ປ່ຽນມາແຕ່ເມືອງພີນ ແຕ່ບ້ານເກີດຂ້ອຍເອງ ແຕ່ບ່ອນຂ້ອຍຢູ່ພຸ້ນລະ. 100 ຫຼຽນກໍໄດ້ຢູ່ 2 ລ້ານກີບ. ອັນນີ້ຜູ້ໃຫຍ່ໃຈດີເປັນຄົນລາວເຮົາ ກໍເປັນພໍ່ຮັກພໍ່ແພງນະ ເປັນອ້າຍຮັກອ້າຍແພງຢູ່ພຸ້ນລະ ຢູ່ຈັກລັດພຸ້ນລະ ຂ້ອຍບໍ່ຈື່ ເພິ່ນກໍມີປະສົງຊິອອກນາມບໍ່ໄດ້ ແຕ່ວ່າຜູ້ໃຫຍ່ໃຈດີຝາກກຳລັງໃຈມາ ເພິ່ນໄດ້ເຫັນວິດີໂອຂອງເຈົ້າ ເຈົ້າເປັນຄົນດຸ ເຮັດຢູ່ເຮັດກິນເກັ່ງ ຂຶ້ນພູເກັ່ງ ໄປຫາຢູ່ເກັບໝາກເຫັດ ເກັບໝາກເຂືອ ເຮັດຢູ່ເຮັດກິນ ແຕ່ງຢູ່ຄົວກິນສູ່ພໍ່ສູ່ແມ່ກິນນະ. ວຽກເຮືອນວຽກຊານເຈົ້າເປັນເບິດ. ອັນນີ້ຄືລາງວັນເຈົ້າເດີ ນ້ຳໃຈເພື່ອເຈົ້າສູ້ ແລະກະເປັນບຸນອີກ ເພາະວ່າຊ່ວງນີ້ກະຄອບຄົວນ້ອງເພິ່ນກະເຂົ້າກິນເບິດແມ່ນບໍ່? ຕ້ອງໄດ້ຊື້ເຂົ້າສານເນາະ. ຕ້ອງໄດ້ໄປຊື້ເຂົ້າສານຢູ່ທີ່ເມືອງສະໝ້ວຍທຸກຄົນ. ແຕ່ນີ້ໄປເມືອງສະໝ້ວຍກະປະມານ 18 ຫຼັກກະຮອດໄດ້. ກະເສັ້ນທາງກະ ຖ້າວ່າຝົນບໍ່ຕົກກະເປັນເສັ້ນທາງທີ່ດີນະ ເປັນເສັ້ນທາງລາດຢາງກັບເປ່ເພບາງບ່ອນ. ອັນນີ້ເປັນເງິນສົດເລີຍ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມູນຄ່າຢູ່ 2 ລ້ານກີບທຸກຄົນ. ມອບໃຫ້ເລີຍ. ມີຜູ້ໃດຈະເວົ້ານຳເພິ່ນບໍ່? ດຽວເຮົາເອົາຮູບຜູ້ໃຫຍ່ໃຈດີເອົາໃຫ້ເພິ່ນເບິ່ງນະ ວ່າມີຜູ້ໃດແດ່ຝາກມາ ຝາກມາໃຫ້ ເພາະວ່າມີຢູ່ສາມທ່ານແລ້ວ. ມື້ກ່ອນຜູ້ໜຶ່ງນະ ມື້ກ່ອນກໍເປັນພະອາຈານຄືກັນ ເພິ່ນຢູ່ສະຫະລັດອາເມລິກາເດ້ ຝາກໃຫ້ເຈົ້າແຕ່ກ່ອນນະ. ແລ້ວກໍຕໍ່ມາກໍມີຄົນລາວເຮົາແຫຼະທີ່ຢູ່ຕ່າງປະເທດທຸກຄົນນະ ກໍຂອບອົກຂອບໃຈຫຼາຍໆທີ່ອຸປະຖຳຄ້ຳຊູທັງນ້ຳມັນລົດບ່າວສີຫອມເອງນະ ແລ້ວກໍຕໍ່ເຕີມນ້ຳຈິດນ້ຳໃຈ ກຳລັງໃຈໃຫ້ນ້ອງເພິ່ນສູ້ຊີວິດຕໍ່ນະ. ຂໍໃຫ້ຜູ້ທີ່ຝາກເງິນມາທຸກທ່ານນະ ຂໍໃຫ້ມີສຸຂະພາບເຂັ້ມແຂງ ແຂງແຮງ ລ່ຳລວຍ ຫາເງິນຫາຄຳໄດ້ ສຸຂະພາບແຂງແຮງຕະຫຼອດປີ. ສຳລັບວິດີໂອນີ້ກະຈົບແບບສັ້ນໆເດີທຸກຄົນເດີ ກະບໍ່ໄດ້ເວົ້າຫຼາຍເນາະ ນ້ອງກະເວົ້າມີໄດ້ເດ້ ເວົ້າພາສາລາວເຮົາກະພໍໄດ້ແຕ່ສ່ວນໜ້ອຍເນາະ ເວົ້າໄດ້ບໍ່ຫຼາຍ ໄດ້ບາງຄຳບາງເລີ ອາໄສເດົາກັນໄປນຳ. ເວລາເຮົາມາຖ່າຍຄລິບເຮົາກໍເດົາໄປ. ບ່າວສີຫອມກໍເວົ້າໄດ້ຢູ່ພາສາຕຣີນະ ແຕ່ວ່າພາສາມັງກອງ ພາສາຕະໂອ້ຍ ສຳລັບພາສາກະໂດກັບພາສາປາໂກະກັບກະໂດນີ້ກໍເປັນປີທຳອິດທີ່ບ່າວສີຫອມມາສຶກສາຮຽນຮູ້ຮີດຄອງວັດທະນະທຳ ແລ້ວກໍຮຽນພາສາໄປ ຫາກໍໄດ້ຢູ່ປະມານ 20% ຕອນນີ້ແລ້ວນະ. ເອົາ ສຳລັບວິດີໂອນີ້ ຊຸມເຮົາສອງຄົນກັບນ້ອງເທີນຂໍອຳລາພາຈາກພໍ່ແມ່ພີ່ນ້ອງໄປ ພົບກັນໃໝ່ໃນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.